ຂາຍຂ້ອຍບໍ່ທຳມະດາ ລົງມືເອງ. ມັນບໍ່ໝົດຈັກເທື່ອ. ເຊັດ ເອົ້າ ສົມກັບເປັນເມຍພານຮຽງນີ້ ໄດ້ປາຄໍ່ໃຫຍ່. ໃນນີ້ຫັ້ນ ຊິໄດ້ເມືອກ່ອນໝູ່ ບັດນີ້ປາດຸກເຮັດເສັດແລ້ວ. ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ພົບພໍ້ກັບສາວດາຄືເກົ່າ ຊ່ອງພູລະດາສາວລາວພີ່ນ້ອງ. ມື້ນີ້ຊິພານ້ອງໄພອອກຫາກິນຢູ່ຫ້ວຍຄືເກົ່າເນາະ ໄປກັບປ້າອ້ອຍເນາະ ປ້າອ້ອຍ ແລ້ວກະກັບຜົວເພິ່ນ ແລ້ວກະກັບນ້ອງໄພ ກັບນ້ອງເຂີຍ ມື້ນີ້ຕ້ອມແດ່ ແລ້ວກະນ້ອງໄພເຮົາເອງ ບ່າວຄຳຫຼ້າ ປ້າອ້ອຍເນາະ. ໄປມື້ນີ້ລົງຫ້ວຍພຸ້ນແຫຼະ ຈັກຊິໄດ້ຫຍັງ ມີເຕັດ ບໍ່ເຄີຍມີມາກ່ອນ. ໄປຕຽມໄປລ່າ ລ່າຫຍັງມື້ນີ້ ລ່າປາ ລ່າກຸ້ງ. ຢ້ານປາດັບແນວຢູ່. ຊິປ່ຽນຈາກນາຍພານເປັນ ເຮົາຊິໄດ້ຢູ່ບໍ່ແນວຢູ່ແນວກິນມື້ນີ້ ໄປມື້ນີ້. ຊິບໍ່ໄດ້ບໍ່ ໄດ້ລຸງໄປນຳ ນາຍພານ. ໄປ ຫາແຕ່ຫອຍກັບຈີ່ ຄືເອົາຫຍັງຈະບໍ່ຈັກ. ເອົ້າ ບັດນີ້ພີ່ອ້າຍກະເອົາລົດຄໍຍາວມາຮັບເຮົາ ຊິໄປນີ້ເລີຍ. ຂີ່ລົດໄຖລົງ ມື້ນີ້ລົງຫ້ວຍທຸກຄົນ. ສະບາຍດີແມ່ອ້ອຍ. ສະບາຍດີ ໄປກິນເຂົ້າຫ້ວຍທຸກຄົນ. ກິນເຂົ້າຫ້ວຍອີກໄປມື້ນີ້. ໂອ້ ລົດຄໍຍາວ ໄປ ໄປ ໄປເດີ ໄປເດີ. ມື້ນີ້ກຽມໄປມີທັງແກງຂຽດນະທຸກຄົນນີ້. ໂອ້ ເພິ່ນຕຽມມາ ພີ່ອ້າຍລາວຕຽມມາ. ໂອ້ ໄປຈັກຂອງ ໄປຈັກກະຕ່າກະໂຄະ ບາດນີ້ຊິໄປຫາປາເນາະ. ໂອ້ ແຊນ ແລະ ນ້ອງໄພກະໂທ ມາ ເອົ້າ ບໍ່ຈັກໝູຈັກໝາ ບາດນີ້ລົງຫ້ວຍພຸ້ນແຫຼະທຸກຄົນເອີຍ. ໄປເບິ່ງນຳກັນວ່າຊິໄດ້ຫຍັງແດ່ມື້ນີ້. ທີມງານລົງຮອດຫ້ວຍແລ້ວນະທຸກຄົນນີ້. ມາເຫັນລົດເພິ່ນຄາ ຊິຢູ່ຊ່ອຍເພິ່ນອີກ. ເຂົ້າຮູບາດນີ້ ອັນນີ້ເຂົ້າຮູນ້ອຍບາດນີ້. ເຮົາເຂົ້າມາແຕ່ທາງຫ້ວຍໃຫຍ່ພຸ້ນນະ. ນີ້ເຂົາເອີ້ນຫ້ວຍແມ່ລູກເນາະທຸກຄົນເນາະ. ນີ້ເຮົາຊິມາສາປານຳຫ້ວຍນີ້ແຫຼະ ນຳໜອງອະເຈາະອະແຈະ. ຕອນນີ້ເຮົາຮອດແລ້ວ. ເປັນຫຍັງເຂົາຄືເອີ້ນຫ້ວຍແມ່ລູກນີ້? ບໍ່ ຢ້ານລາວຕາຍທັງແມ່ທັງລູກຕາຍນຳກັນ. ເອີ ເຂົາເອີ້ນຫ້ວຍແມ່ລູກ ຕະກີ້ ຄົນຕະກີ້ວ່າຊະ ຄົນຕາຍບໍ່? ເອີ ຄົນຕາຍຕະກີ້ນີ້ແຫຼະ ແມ່ກັບລູກຕາຍກໍເລີຍເອີ້ນຫ້ວຍແມ່ລູກ. ແມ່ນ. ໂອ້ ສະແດງວ່າມື້ນີ້ເຮົາມາຫາກິນຢູ່ຫ້ວຍແມ່ລູກເດີທຸກຄົນເດີ. ແມ່ນໆ. ເອົາ ມັນໝານເດີ ແມ່ກັບລູກໃຫ້ຂ້ອຍໝານເດີ. ເປັນໜອງນ້ຳຂອດນີ້ເນາະ ພວກເຮົາຊິສາເອົາເລີຍເນາະ. ນີ້ ບ່າວຄຳຫຼ້າປານຄັນ. ເອົາ ນີ້ໜອງໜຶ່ງ ໜອງທີໜຶ່ງເນາະ. ອັນນີ້ຈະແມ່ນໜອງທີໜຶ່ງ ກໍໄປລຸ້ນໄປຊົມນຳກັນວ່າຊິໄດ້ປາຫຼາຍປານໃດນີ້. ໂອ້ ຖືກຫຼາຍເນາະ. ແມ່ນ. ປາດໂທ້ ປາຊິວກໍຫຼາຍເນາະ. ໂອ້ ບ່າວຄຳຫຼ້າສາ ແຈ່ວຢູ່ມີຄົບ ຜັກຫອມ ຜັກຫອມ. ໂອ້ ທຸກຄົນ ປາຜູ້ຢູ່ຮາກໄມ້ຜູ້ ມັນເຂົ້າທາງໃນ. ປາດ ຜູ້ບໍ່ເຕາະປາຄໍ່ ຜູ້ຢູ່ໃນ ນີ້ໆໆເນາະ. ໝານຢູ່ບໍ່ນ້ອງໄພ? ໝານກຸ້ງ. ເອົາໄດ້ແລ້ວບໍ່ປາດຸກ? ກັບປາບູນ້ອຍ. ບໍ່ ເດ້ ກຳລັງເກັບກຸ້ງ. ມັນກໍມີຫຼາຍເຕີບໜອງນີ້ເນາະ. ໂອ້ ກຸ້ງຫຼາຍໂຕຢູ່. ເອົາມາ ນີ້ກຸ້ງ ໄປຕຳເຮົາບັດນີ້. ອັນນີ້ໜອງທີສອງຂອງໝູ່ເຮົາ ມາລຸ້ນມາຊົມນຳກັນ ເຮົາຊິໄດ້ຫຼາຍບໍ່ໜອງນີ້. ແຕ່ວ່າຫຼາຍແຕ່ປາຊິວນະ ຫຼາຍແຕ່ປາຊິວໜອງນີ້ເນາະ. ເອົາ ສາ ສາ ຜູ້ສາກໍຫົວໂຫຼນບາດນີ້. ເຮີ ຄືຊິໝານຄັກຢູ່ ແຖຫົວມາໃໝ່ໆ. ຊິບົກແລ້ວ ຈັດການເລີຍ ດຽວຂ້ອຍຊິລົງເກັບ. ລູກຫົວໂປ ປາດໂທ້ ຜູ້ ຫົວໂປກົ້ນຂີ້ລີບ ຄືເພິ່ນວ່າອີ່ຫຼີເນາະ ໂຕນີ້ເນາະ. ເອີ ບອຍເບິ່ງແດ່ນີ້ ປາດຸກຫົວໂປນີ້ຮະ ຂາດສານອາຫານຫຼາຍ. ບໍ່ໄດ້ຍາກທຸກຄົນ ທຸບຫົວເລີຍປາດຸກນີ້ ປາດຸກ ຍ້ອນປາດຸກນີ້ແຫຼະ ສະຕ້ອຍໄປຢຽບມັນ. ເຈັບບໍ່ນ້ອງໄພ? ປວດຍຸບໆ ປວດຍຸບໆແລ້ວອະ. ປາດຸກຄົນ ມາແຕ່ງຸ້ມຫາມັນ ມັນປັກຢູ່ຕີນ. ເຫັນບໍ່? ກວກໆ ຢູ່ພີ້. ເອີ ຫັ້ນແຫຼະ ເອີ ມັນລົງ ມັນລົງໄປແລ້ວຕົວນີ້. ເອົ້າ ໄດ້ງູສິງຫາປາ ຫູດໃໝ່ ຫູດໃໝ່. ໂອ້ ພໍດີຫອບແອວເນາະ ໝານອີ່ຫຼີເນາະ. ມາເບິ່ງວ່ານ້ອງນີ້ຊິໝານຫຼາຍປານໃດເນາະ. ນ້ອງຕົວນະໝານ ໄດ້ເທິງງູ ໄດ້ເທິງປາ ຕົວນີ້ຊິສາມ ເບິ່ງນຳກັນ. ເຮັດແນວໃດ ຢຽບກໍໄປຢຽບຫູປາດຸກ. ເອົາໄປງຸ້ມ ຂີ້ດິນມີໃຫ້ຢຽບ ບໍ່ຢຽບ ໄປຢຽບປາດຸກ. ມາແຕ່ໄປງຸ້ມຫາມັນ ເພາະວ່າຢຽບມັນຫຼາຍ. ໂອ້ຍ ຕາຍແລ້ວແມ່. ໄອ້ຍົວະເຈົ້າເດີ ຜົວເຈົ້າບໍ່ທັນມາເດີ. ສຸດເດີ ຢ່າໄຫ້ເດີ. ຍັງເຈັບບໍ່? ບໍ່ ຂ້ອຍເຊົາກັນມາ ມື້ສອງມື້ວາງແຜນ ບັດນີ້ພາກັນເຂົ້າໃນພຸ້ນ ບັດຢູ່ໃນພຸ້ນຫຼາຍຫຼາຍແນມ ແຖວນັ້ນ ໂອ້ ມັນເປັນຫີນຫັ້ນເດ ຫຼາຍທາງໜ້າພະເຈນ. ທີສີ່ບາດນີ້ເນາະ ນີ້ ຢູ່ຫ້ວຍແມ່ລູກ. ນັ່ງຖ້າລຸຍເກັບ ລະຫວ່າງນັ່ງຖ້າເກັບປາ ເຮົາຊິກິນສົ້ມຖ້າຄົນ. ເພື່ອຊິໄດ້ເຈັບປາ ຢ້ານເຈັບທ້ອງກໍຕໍ່ອີກຢູ່. ເຈັບ. ນີ້ແຫຼະ ບໍ່ຈະອອກນ້ຳມາ ເດ ເຂົາດັງໄຟ ເບິດຢູ່ແລ້ວ ຂອງຄຸດຂັນແບບມັນໂລດມາເນາະ. ບາບເອົາດັງເຄື່ອງ. ເອົ້າ ໂອ້ ໃກ້ຊິບົກແລ້ວແຫຼະ. ເອົ້າ ຊິຖ້າເກັບປາໄດ້ທາງນີ້. ນ້ອງໄຜ່ກໍຈະມານອນໄປແງ່ງ. ນ້ຳເລີ່ມບົກແລ້ວ ກຸ້ງມັນກໍມາກອງກັນຢູ່ ເຮົາຊິເກັບເອົາເລີຍເນາະ. ນີ້ ນີ້ ເຮົາຊິເກັບເອົາ ມາເກັບໃສ່ກັນ ປ້າອ້ອຍ ມັນກອງຢູ່ບໍ່ແລ້ວ ບໍ່ໄດ້ໄດ້ມັນເດ້ນີ້. ນີ້ ພໍດີກິນ. ເບິ່ງຕິ ກຸ້ງນີ້ກອງກັນຢູ່ນີ້. ຈະແມ່ນກຸ້ງໂຫ. ກຸ້ງຫຼາຍໆ. ໂອ້ ປາເຂັງຢູ່ໂກນເນາະ. ຢູ່ໃນໂກນ. ຄວັດ ຄວັດ ຄວັດ. ໂອ້ຍ ພວກລະບາເລີຍ ໂອ້ຍ ຈັບພວກແລ້ວ ພວກແລ້ວ. ໂອ້ ພະແນກຊາກະລະ. ເອົ້າ ນ້ອງ ບໍ່ທຳ ຂາຍຂ້ອຍບໍ່ທຳມະດາ ລົງມືເອງ. ມັນບໍ່ບົກຈັກເທື່ອ. ເສັດ ເອົ້າ ສົມກັບເປັນເມຍພານຮຽງຢູ່ແນວນີ້ ເກັ່ງທຸກຢ່າງ. ເອົ້າ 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 ຂີ້ແຕກແລ້ວບໍ່ຈັກ. ເອົ້າ ຄັກ ຄັກ ຄັກ. ໃນນີ້ຫັ້ນ ຊິໄດ້ເມືອກ່ອນໝູ່ ບັດນີ້ປາດຸກເຮັດເສັດແລ້ວ. ໃຊ້ໂຕມັນປັກຫາມາພີ້ ມັນໄປແລ້ວ. ເອົາກະມອງມາໃສ່ຫັ້ນ. ເອົາຫຍັງເນາະໃສ່ນະ ຢາຂຽວກໍບໍ່ໄດ້ມາເນາະ. ກະມອງມາ ມີບໍ່ຢາຂຽວ? ຂຽດນ້ອຍ ຂຽດນ້ອຍກັບຕະປູຕະໂປດຢູ່ເດ້ນີ້. ຂຽດລະບໍ່? ຂຽດໝາກມື່ນບໍ່ນີ້? ນີ້ເດ້. ກຸ້ງກໍພໍດີກິນ. ກຸ້ງຫຼາຍໆ ເກັບກຸ້ງເກັບຊິວ ກຸ້ງຫຼາຍ. ໄດ້ດອກ ດຽວຍັງມັນບົກເບິດແລ້ວ ໃຈບົກ. ກຸ້ງພໍດີພໍດີກິນເດ້ນີ້. ພໍຊາຊ່ຳນີ້ ມື່ນຊາໃໝ່. ໂອ້ຍ ມືຈະມາບໍ່? ກຸ້ງພໍດີກິນ. ໂອ້ ເຈົ້າກໍຢາກ ເສັດ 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 ເສັດ. ຊ່ອຍກັນ ຊ່ອຍກັນບັດນີ້. ຮູ້ແລ້ວ ຮູ້ແລ້ວ. ເກືອບທາງຫຼັງ ເກືອບທາງຫຼັງ. ເອົາເລີຍ ເອົາອ່ອນແລ້ວກໍຕົ້ມ ໃຫ້ຢືນກ່ອນ ຈະໄປຢືນ. ມາແລ້ວ ກ່ຽວໄປລະ. ເອົາ ເບິດອອກກ່ອນ. ບອຍຕາກແດດນະ ບອຍ ຄົນລະເມື່ອຍ ບອຍ ຫຼາຍໂພດນີ້ ຫຼາຍປາຄໍ່ໃຫຍ່ ນັ້ນແຫຼະ. ບໍ່ໄດ້ວຽກ ໄປຕີນ. ປາຄໍ່ໃຫຍ່ ປາຄໍ່ໃຫຍ່. ປາວຽງມາແລ້ວ ປາວຽງມາແລ້ວ. ເອົາ ເອົາ. ປາໃຫຍ່ບໍ່ໃນໂກນຫະ? ມີຢູ່ບໍ່ນີ້? ໃຊ່ລະ ອັນນີ້ ນີ້ ນີ້ ຕັກອອກ ຕັກອອກ ນ້ຳນີ້ ຕັກອອກ ຕັກອອກເລີຍໂລດ. ໃຊ່ລະ ຊິຕັກນ້ຳອອກ ມັນເຂົ້າຫູພຸ້ນເນາະ. ມື້ລະບໍ່? ບໍ່ມີ ຢ່າຟ້າວໃຫ້ໄດ໋ ກິນກ້ອຍກຸ້ງບໍ່ແຊບໄດ໋. ຖືກແຂ່ງກັນທຸກຄົນນະ. ເອົາ ລຸຍ ລຸຍ ສາຍລຸຍ ສາຍລຸຍ. ມັນຢູ່ລຸ່ມນີ້ປາ ຍາມມັນບໍ່ເບິດດອກ ມັນບໍ່ເບິດດອກ. ເອົ້າ ມັນຈະໄປເອົາເບິດ. ພຸ້ນເດ້ ໂອ້ ເຮັດບໍ່ໄດ້ຕໍ່ ປາດຸກ ເຮົາເອົາ ເຮົາເອົາຈັ່ງໃດມັນຫຼາຍ. ເຄື່ອງກະຕ່າເລີຍທຸກຄົນ. ຄໍປາດຸກ. ໂອ້ຍ ເກືອບຕຳຂອດ. ເອົາ ເອົານີ້ ພໍໃສ່ກະທາງໃຫຍ່ຕິ. ໂອ້ ໄດ້ຈັກໂຕລະປ້າ? ປ້າກັບລຸງເກັບແມງຕັບເຕົ່າ. ຕັບເຕົ່າ ຕັບເຕົ່າ ຈອງທຸກໂຕເດີແມງຕັບເຕົ່າ. ເຈົ້າເປີດນ້ຳລົງກ່ອນ. ນີ້ເດ້ທຸກຄົນ ປາ ເຂົ້າໃນລະ ລິບໆເລີຍ ປາແຂງທຸກຄົນ. ເອົາແມ່ ເຮົາຊິມາເລືອກກຸ້ງອອກເນາະທຸກຄົນເນາະ. ນີ້ ປານີ້ເຮົາກໍໄດ້ເຄິ່ງກະຕ່າໃຫຍ່ເນາະ. ເຮົາຊິມາເລືອກກຸ້ງກ້ອຍຈີ່ປາກິນເຂົ້າບາດນີ້. ເອົາ ໄປ ເລືອກ ເລືອກ ຕັດປາອອກກ່ອນ. ຢ່າພາ ຢ່າພາ ເຂົາຈະແມງຕັບເຕົ່າ. ເອົາ ປາກາວ ປາຂຽດກໍມີເບິດ. ນີ້ແມງຕັບເຕົ່າ. ໃສ່ລະຖັງສີໜ້ອຍ. ໂອ້ ນີ້ປາແຊບເດ້ນີ້ ປາມາອີກແລ້ວ ປາແຊບ. ກຸ້ງກໍຫຼາຍເດີ ຊິວ່າກຸ້ງບໍ່ຫຼາຍ ທຸກຄົນ ປາເຂັງ. ຖັງສີໜ້ອຍຫັ້ນ ລຸງມັນຂຶ້ນລະບໍ່? ບໍ່ຫຼາຍຫັ້ນເດ້. ຍັງມີອີກບໍ່ເຮີ້ຍ? ໄປເອົາຖັງສີໜ້ອຍມາໃສ່ກຸ້ງໄປ. ຖັງສີໜ້ອຍໃສ່ກໍ ຫາກະຊາມແດງຫາເຮີ້ຍ. ກະຊາມແດງໃສ່ນ້ຳລ້າງມາດີ ຈ່ອຍ ນ້ຳສະອາດໃສ່. ລ້າງ ເອົານີ້ກຸ້ງນີ້ ກຸ້ງ ໃສ່ນ້ຳກິນຫຼາຍຢູ່ໜ້ອຍນະ. ນ້ຳກໍບໍ່ເຂົ້າຮົ່ມເນາະ. ເລືອກ ເລືອກ. ໂອ້ຍ ອີບູ ປາບູນີ້ເຂົາຊິປີ້ງເດ້ ເຂົາຊິປີ້ງເອົາ. ເອົາມາ ເອົາມາ ຊິໃສ່ກຸ້ງນີ້ ກຸ້ງມັນ ຂາວເບິດລະກຸ້ງເຮົາເນາະ. ຂອງປ້າ ມັນຊິກິນບໍ່ແຊບເດ້. ປ້າເຕັງ ແຊບຄືເກົ່າ. ກຸ້ງເຮົານີ້ມັນຊິກິນບໍ່ແຊບລະວ່າ ຂາວເບິດລະຕ່ອຍ. ມືເພິ່ນບໍ່ຍ້ອນລົງກົມ. ເອົາຊາແດງໜ້ອຍມາລະ. ມາກັນຈັກຄົນ? ສອງ ສີ່ ຫົກ ເຈັດຄົນ ຖືກ ທ້າຍກໍໄດ້ເມືອກິນເຂົ້າຢູ່ເຮືອນ ບາດນີ້ໄປໆ ເມືອເຮັດກິນຢູ່ເຮືອນນຳກັນທຸກຄົນເອີຍ. ທ້າຍໄດ້ມາກິນເຂົ້າຢູ່ເຮືອນ ເຈັບປາດຸກປາກແຫ້ງ. ໂອ້ ລູກມັນຫຼາຍເນາະ ລູກມັນເນາະ. ເອົາໄປປຸງກໍໄດ້ ເຮືອນແລ້ວລຽບຮ້ອຍທຸກຄົນ. ໃຫ້ນ້ອງໄພ້ກັບພີ່ອ້າຍແລະເລືອກປາຊິວນີ້ເດີ ປ້າຊິຖ້າກິນໄດ້ບາດນີ້ນະ. ຮະ? ເລືອກອູເນາະ ອູເອົາບໍ່? ອູ ມັນມີແຕ່ປາຊິວ ອູບໍ່ຫຼາຍ. ອູເອົາເນາະ. ໂດຍ ໄປເອົາໄປ ປາຊິວຕົວໃຫຍ່ ເນາະ ອູເອົາ. ເຮັດສຸປາຈອມເນາະ ວ່າເນາະ. ທຳການອູແລ້ວທຸກຄົນ. ພ້ອມກິນແລ້ວເນາະທຸກຄົນ. ອູປາຊິວ ປີ້ງໝູປ່າເຮົາ ແຈ່ວ ຂາດບໍ່ໄດ້. ອູປາຈ້ຳແຈ່ວ ຢູ່ເຮືອນມື້ນີ້ ມາຮອດແລ້ວກິນ. ກິນເຂົ້າ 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 ປ້ານະ ມາເລີຍທຸກຄົນ ມື້ນີ້ມາກິນເຂົ້າຢູ່ເຮືອນ. ມັນກິນລົງຕັບ ມີໃສ່ເນາະ. ຜູ້ຊິຕາຍປາດຸກປັກກໍພໍແຮງລະ ເລີຍປົບມາແຕ່ຫ້ວຍ. ປາບູໜ້ອຍຫຼາຍ ເຢັນ ຮ້ອນໆ ບໍ່ເຢັນຢູ່ແລ້ວເນາະ ລຸກບໍ່ໄດ້ໝົດ ຈົມມືຍາມມາກ່ອນ. ນີ້ປັນປ້ານີ້ກະຖ່າຍເອົານີ້ຜູ້ ປັນໃຫ້ຈ້ອຍແຂ້ວປັນ ເທົ່າຫຼັກສອງສ່ວນ ເທົ່າ ແລ້ວ ແລ້ວຮຽບຮ້ອຍແລ້ວເນາະນີ້ ນີ້ສອງໂພດໄປ ເອົາເມືອປົ່ນເມືອປີ້ງບາດນີ້.